ສະບາຍດີພີ່ນ້ອງ ສະບາຍດີເດີພີ່ນ້ອງ ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງ. ມື້ນີ້ບ່າວລິກໍຢູ່ທີ່ອັນເຮືອນແມ່ຖາວອນພີ່ນ້ອງເອີຍເນາະ. ມື້ນີ້ບ່າວລິມາກວດງານເຮືອນແມ່ຖາວອນ ກໍຄືເພິ່ນສົ່ງເຄື່ອງແລ້ວວານນີ້ຕອນແລງໆເນາະພີ່ນ້ອງເນາະ. ມື້ນີ້ເຮົາກໍຖືໂອກາດມາກວດງານ ກ່ອນເຮົາຊິຈ່າຍເງິນເພິ່ນ ລວມແລ້ວກໍ 7 ລ້ານ 9 ພີ່ນ້ອງເນາະ. ທັງແຮ່ທັງຊາຍທັງດິນບລັອກ ດິນບລັອກມັນແພງພີ່ນ້ອງເນາະ ຂຶ້ນຕາມນ້ຳມັນ. ກໍຄືມື້ນີ້ເນາະ ບ່າວລິນະພີ່ນ້ອງເນາະ ກໍຄືເຮືອນ ສຳລັບເຮືອນອັນ ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງ ເບິດສູ່ຜູ້ສູ່ຄົນ. ນ້ອງແຕເນາະ ສຳລັບເຮືອນນ້ອງແຕນະ ຖືວ່າມີຂໍ້ຜິດພາດພີ່ນ້ອງເນາະ ມີຂໍ້ຜິດພາດທີ່ບ່າວໂອລິນີ້ລະ ອັນຕັດສິນໃຈເອງວ່າຊັ້ນຊະ. ແນວໃດຜິດພາດ ບ່າວໂອລິກໍຊິອອກມາເວົ້າສູ່ຟັງວ່າ ຝາກັ້ນຫ້ອງພີ່ນ້ອງເນາະ ຝາກັ້ນຫ້ອງ ຝາເຊີລາເດ້ ກັ້ນຫ້ອງລະຫວ່າງຫ້ອງນີ້ນະ ມັນລຽງກັນໄປນີ້ແມ່ນບໍ່ພີ່ນ້ອງ? ທາງກາງນະເຮົາກັ້ນເນາະ ທາງກາງນະເຮົາກັ້ນຫ້ອງ ມັນມີສອງຫ້ອງ ລະຫວ່າງຝາກັ້ນຫ້ອງນະ ບ່າວໂອລິນະບໍ່ໄດ້ບອກຊ່າງວ່າໃຫ້ເອົາຝາ ລະຫວ່າງຝາກັບຝານະ ແຜ່ນນະຂີ່ກັນຂຶ້ນເດີ. ບ່າວໂອລິໃຫ້ເອົາແປະກັນຂຶ້ນເລີຍເນາະ ເອົາແປະກັນຂຶ້ນເລີຍ ແລ້ວມັນກໍເຮັດໃຫ້ແບບວ່າ ເວົ້າງ່າຍໆຊະ ອາດຊິເປັນຍ້ອນບ່າວໂອລິລື່ນຄວາມຜູ້ໃຫຍ່ບໍ່ ຫຼືວ່າຈັ່ງໃດ ເພາະວ່າທາງບ່າວໂອລິຄິດວ່າ ທາງໄມ້ເຊີລາມັນໄດ້ແບບຢູ່ແລ້ວ ແລ້ວກະເຮັດໃຫ້ມັນແຈບກະພຽງພໍຫັ້ນນະ ໂຕທີ່ກັ້ນຫ້ອງ ແລ້ວກະບໍ່ມີຟ້າມີຝົນພາເຂົ້າໄປ. ບ່າວໂອລິຄິດວ່າໂຕກັ້ນຫ້ອງຊື່ໆຫັ້ນນະພີ່ນ້ອງ ໂຕກັ້ນຫ້ອງລະຫວ່າງຫ້ອງ ບ່າວໂອລິກໍເລີຍໃຫ້ເພິ່ນນະແປະກັນຂຶ້ນເດີ. ບ່າວໂອລິວ່າມັນຈັ່ງລຽບ ບ່າວໂອລິວ່າເຮັດໃຫ້ມັນກ້ຽງຄັກ. ນີ້ໃນຄວາມຄິດຂອງບ່າວໂອລິເນາະ ໃຫ້ມັນກ້ຽງຄັກ ເພາະວ່າມັນເປັນຝາກັ້ນເນາະ ບໍ່ແມ່ນຝາເຮືອນ ຝາກັ້ນຫ້ອງ ລະເລີຍເປັນຂໍ້ຜິດພາດຢ່າງໃຫຍ່ຫຼວງກໍວ່າໄດ້ພີ່ນ້ອງເນາະ. ເປັນຄວາມຜິດຂອງບ່າວໂອລິຜູ້ດຽວເນາະ ທີ່ບ່າວໂອລິຕັດສິນໃຈແບບນັ້ນ ຖືວ່າຊ່າງເພິ່ນກໍປະຕິບັດຕາມບ່າວໂອລິອອກແບບ. ນີ້ລະພີ່ນ້ອງເນາະ ເຮັດເຮືອນເປັນຫຼັງກໍໄດ້ ມັນຕ້ອງມີຂໍ້ຜິດພາດ ກໍຄືຜິດພາດນຳບ່າວໂອລິຜູ້ດຽວ. ຖ້າສົມມຸດວ່າ FC ຫຼືຜູ້ຫຼັກຜູ້ໃຫຍ່ເນາະ ຄືເອື້ອຍຈູລີ ຄືແມ່ກົງວາລີ ເພິ່ນຊິຕຳໜິ ກະຕຳໜິບ່າວໂອລິນີ້ລະພີ່ນ້ອງເນາະ ທີ່ວ່າເຮົາເຮັດຜິດພາດໃນໂຕນີ້ ບ່າວໂອລິກໍຕ້ອງຍອມຮັບຜິດໃນຂໍ້ນີ້ຢ່າງອີ່ຫຼີອີ່ຫຼໍ. ຂະໜາດວ່າເຮົາໄປຊຸມື້ຊຸມື້ໄດ໋ພີ່ນ້ອງ ເອົາໃຈໃສ່ກັບງານ ໂຕໃດມັນບໍ່ຄັກກໍແກ້ ໂຕໃດມັນບໍ່ດີກໍແກ້ ແຕ່ວ່າມັນເປັນການທີ່ຕັດສິນໃຈທີ່ຜິດພາດ. ເລື່ອງງາມນະມັນງາມພີ່ນ້ອງເນາະ ເລື່ອງທົນກໍທົນຢູ່ແລ້ວ ແຕ່ວ່າມັນອາດຊິບໍ່ໄດ້ແບບປານໃດເນາະ ເພາະວ່າໂຕອື່ນເຮົາຂີ່ກັນຂຶ້ນເບິດ ມີແຕ່ສາກກັ້ນຫ້ອງເຮົາບໍ່ໄດ້ຂີ່ກັນ ເພາະວ່າບ່າວໂອລິຢາກໃຫ້ມັນລຽບ ບ່າວໂອລິຄິດວ່າມັນລຽບແລ້ວມັນງາມ ມັນລຽບແລ້ວມັນງາມຫັ້ນນະເນາະ ກໍເລີຍຄິດວ່າມັນໜ້າຈະໂອເຄ ແຕ່ວ່າໃນເມື່ອມັນຜິດພາດແລ້ວກໍໜ້າຈະບໍ່ຄັກປານໃດເນາະ ກໍຕ້ອງຂໍໂທດຂໍອະໄພ ຂໍໂທດໄປທາງຜູ້ຫຼັກຜູ້ໃຫຍ່ ເອື້ອຍຈູລີ ແລ້ວກໍແມ່ກົງວາລີ ແລ້ວກະ FC ເບິດສູ່ຜູ້ສູ່ຄົນທີ່ຮັບຊົມເນາະ. ໂຕນີ້ມັນເປັນຂໍ້ຜິດພາດຂອງເຮົາເອງທີ່ເຮົາຕັດສິນໃຈແບບນັ້ນເນາະ ແຕ່ວ່າມັນກະແກ້ໄຂໜ້າຈະຍາກແລ້ວ ເພາະວ່າເຮົາໄດ້ຕອກແປ້ນຕອກຝາເປັນທີ່ຮຽບຮ້ອຍແລ້ວ. ແຕ່ວ່າດ້ານໜ້າດ້ານຂ້າງເຮົາເອົາຂີ່ກັນເບິດ ເພາະວ່າມັນເປັນ ເຮົາຢ້ານຝົນສາດໃສ່ ແລ້ວໃຫ້ມັນໄຫຼລົງ ມັນເຂົ້າບໍ່ໄດ້. ດ້ານໜ້າ ດ້ານຂ້າງ ດ້ານໃດກໍຕາມ ມີຕັ້ງແຕ່ທາງກາງຫ້ອງ ຂັ້ນຫ້ອງ ລະຫວ່າງຫ້ອງ ເຮົາບໍ່ໄດ້ເອົາຂີ່ກັນ ເຮົາແບບເອົາໃຫ້ມັນແຈບກັນກໍພໍຫັ້ນນະ ໂຕນັ້ນນະ. ເພາະວ່າຝາເຊີລາ SCG ນີ້ ບ່າວໂອລິວ່າມັນເຮັດມາແບບພຽງຢູ່ແລ້ວຫັ້ນນະ ບ່າວໂອລິກໍເລີຍບໍ່ໄດ້ຄິດວ່າມັນຊິເພໄວ ແລ້ວກໍມັນຊິຂີ້ຮ້າຍເນາະ. ເລື່ອງທົນທານມັນກໍທົນທານຢູ່ແລ້ວ. ເອົ້າ ໂອເຄພີ່ນ້ອງເນາະ ຈັ່ງໃດກໍບ່າວໂອລິກໍຕ້ອງຂໍໂທດອີກຄັ້ງໜຶ່ງ ຂໍໂທດໄປທາງຜູ້ຫຼັກຜູ້ໃຫຍ່ ແລ້ວກໍ FC ກະເຮົາຜິດພາດແລ້ວ ເຮົາກໍຕ້ອງຍອມຮັບ. ສິ່ງໃດທີ່ຜິດພາດ ບ່າວໂອລິບໍ່ເຄີຍປະຕິເສດ ສິ່ງໃດທີ່ຜິດພາດ ບ່າວໂອລິກໍຕ້ອງຍອມຮັບຜິດພາດ. ໂຕໃດບໍ່ຄັກບໍ່ແນ່ ເຮົາກໍຍອມຮັບ ພ້ອມປັບປຸງ ແລ້ວກໍແກ້ໄຂສ່ຳທີ່ເຮົາເຮັດໄດ້. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນ ເຮົາຍອມຮັບເປັນຄວາມຜິດພາດຂອງເຮົາເອງ. ເອົາ ໂອເຄ ຖ້າ FC ວ່າຈັ່ງໃດກໍຄອມເມັນມາຫາບ່າວໂອລິໄດ້ເດີ ເພາະວ່າບ່າວໂອລິກໍຕອບທຸກຄອມເມັນທີ່ມີເຫດມີຜົນເນາະ. ນີ້ລະພີ່ນ້ອງເອີຍ ຄົນເຮົາກໍຜິດພາດກັນໄດ້ ຜິດພາດເນາະ ເພາະວ່າທາງເອື້ອຍເພິ່ນເຄີຍບອກບ່າວໂອລິຢູ່ ທາງເອື້ອຍຈູລີກໍບອກວ່າ ໃຫ້ເອົາຂີ້ກັນເບິດເດີ ເພິ່ນວ່າ ແຕ່ວ່າບ່າວໂອລິກໍ ຕັ້ງແຕ່ດົນແລ້ວເດ້ ເພິ່ນບອກເຮົາແຕ່ດົນແລ້ວ ແລ້ວເຮົາກໍຄິດວ່າມັນ ໂຕກັ້ນຫໍ້ນະ ມັນບໍ່ຢາກສຳຄັນປານໃດຫັ້ນນະ ແບບວ່າມັນບໍ່ໄດ້ຝົນຟ້າ ບໍ່ໄດ້ແດດສ່ອງ ບໍ່ໄດ້ຝົນຟ້າ ກໍເລີຍ ເຮົາກໍເລີຍເອົາຕັ້ງກັນເລີຍ ໂຕກັ້ນຫໍ້. ແຕ່ໂຕທາງໜ້າ ທາງບານປະຕູ ປະຕັງປະຕູນະ ເຮົາເຮັດໃຫ້ມັນລະອຽດແລ້ວ ກໍຄືເອົາຂີ້ກັນຕັດໃຫ້ມັນໄດ້ສາກກັບເຈືອ. ຖືວ່າໂຕອື່ນນະ ຖືວ່າບ່າວໂອລິວ່ານະ ບໍ່ຄ່ອຍໄດ້ຕິ ແຕ່ມີຕັ້ງແຕ່ສາກກັ້ນຫ້ອງເທົ່ານັ້ນເນາະ. ຈັ່ງໃດກໍຂໍໂທດອີກຄັ້ງໜຶ່ງ. ເອົ້າ ພີ່ນ້ອງ ມື້ນີ້ກໍບ່າວໂອລິກໍມາກວດງານອັບເດດອຸປະກອນເຮັດຫ້ອງນ້ຳໃຫ້ຖາວອນເນາະ ກໍຄືເປັນເອື້ອຍຈູລີ ເງິນເອື້ອຍຈູລີນີ້ 4 ລ້ານ ແລ້ວກໍເງິນແມ່ກົງວາລີນີ້ 4 ລ້ານ ເປັນ 8 ລ້ານ. ງົບປະມານໂຕນີ້ເລີ່ມຕົ້ນ 8 ລ້ານກີບເນາະ ທີ່ວ່າເຮົາຊື້ອຸປະກອນ ມີປູນ ມີເຫຼັກ ມີໂຖສ້ວມ ວົງກົບ ວົງເກັບ ຄົບສູດຫັ້ນລະພີ່ນ້ອງເນາະ. ແຕ່ວ່າສັງກະສີນະ ເຮົາມີແລ້ວ ສັງກະສີນະ ບ່າວໂອລິເອົາເມືອໄວ້ຢູ່ເຮືອນພຸ້ນ ຕອນນັ້ນວ່າຊິເອົາໄປມຸງເຮືອນອ້າຍຈ້ອຍ ແຕ່ວ່າກໍບໍ່ໄດ້ເອົາໄປ ກໍເລີຍປະໄວ້ຢູ່ເຮືອນຫັ້ນເນາະ. ບັດນີ້ມີໂອກາດເພິ່ນຊິມຸງແລ້ວ ເຮົາກໍແກ່ມາ ເປັນສັງກະສີຂອງເອື້ອຍຈູລີຊື້ໄວ້ແຕ່ດົນໆເນາະ. ຈັ່ງໃດກໍໂອເຄ ໄດ້ຂອບຄຸນຂອບຄຸນທັງສອງທ່ານຫຼາຍໆເດີ ແມ່ກົງວາລີກັບເອື້ອຍຈູລີ ຂອບຄຸນຂອບຄຸນຫຼາຍໆ. ສິ່ງໃດທີ່ຜິດພາດກໍຂໍໂທດຂໍອະໄພນຳອີກຄັ້ງໜຶ່ງ. ນີ້ລະ ນີ້ກໍຄືຂີ້ດິນຊາຍກັບຫີນເນາະ ດິນຊາຍກັບຫີນນະ ເພິ່ນຖອກໄວ້ຢູ່ພີ້ພີ່ນ້ອງເອີຍ ເພາະວ່າທາງນັ້ນມັນເຂົ້າບໍ່ໄດ້ເດີພີ່ນ້ອງ. ມັນຊິຄາກັບຫຼັງຄາໂຕນີ້ ກັບຫຼັງຄາໂຕນັ້ນ ແລ້ວເວລາເຂົ້າລະ ມັນຊິຢຽບໂຕນີ້ ແລ້ວມັນຊິແຕກເນາະ ເພາະວ່າເຮົາບໍ່ທັນໄດ້ມ້າງເຮືອນຫຼັງນີ້ເດ້ ເພິ່ນລະເລີຍຖອກໄວ້ໂຕນີ້. ຖືວ່າເຄື່ອງມາຄົບແລ້ວ ໂຕນີ້ ແລ້ວກໍເຫຼັກພີ່ນ້ອງເອີຍ ເຫຼັກນີ້ ເຫຼັກໄວ້ໃສ່ກໍ່ ໄວ້ໃສ່ກໍ່ ເຫຼັກສອງ ສີ່ ຫ້າ ສອງ ຫ້າກັບສອງ ແລ້ວກໍເຫຼັກລວດບາດນີ້ ໄວ້ເທຄານໄດ້ເຫຼັກໂຕນີ້ພີ່ນ້ອງເນາະ. ເຫຼັກລວດ ເຫຼັກລວດກັບຄູ່ບໍ່ພີ່ນ້ອງເອີຍ. ເພິ່ນແກ່ແປ້ນໄປທາງ ແປ້ນເຮືອນນັ້ນບໍ່? ແມ່ນ. ໄອ້ໂລ ເຮັດຫຍັງໄອ້ໂລ? ຂົນໄມ້. ດີເຖີ ຫຼໍ່ອີ່ຫຼີ ອ້າຍຫຼໍ່ນີ້ພີ່ນ້ອງເອີຍ. ອັນນີ້ ອັນນັ້ນກໍຄື ອັນວົງກົບ ໄດ້ແລ້ວວົງກົບ. ໂຕນີ້ທໍ່ພີ່ນ້ອງເນາະ ທໍ່ P100 ເຄິ່ງອັນ ບ່າວລີເອົາ ແລ້ວກໍເຫຼັກລວດ ເຫຼັກລວດມັດໜຶ່ງ. ນີ້ ໂຕນີ້ຈະເປັນທໍ່ຮ້ອຍ ທໍ່ຮ້ອຍກໍຄືທໍ່ແມັດນະ. ບ່າວລີໃຫ້ເພິ່ນແປງເນາະ ແປງ ເພິ່ນກໍຂຸດນະ. ໂອ້ ຄືມີນ້ຳພີ່ນ້ອງ ນ້ຳອອກບໍ່ບໍ່? ນີ້ ຫ້າທ່ອນ ສອງ ສີ່ ໃຊ້ທ່ອນໜຶ່ງ ຫ້າ ອັນນີ້ ເພິ່ນວ່າຢາກໄດ້ຫ້າທ່ອນ ມັນຈັ່ງແຂງໄດ້ດົນ ເພິ່ນວ່ານະ ເພິ່ນວ່າຈັດໃຫ້ເພິ່ນຫ້າທ່ອນ. ແລ້ວກໍໂຕນີ້ສອງ ດິນບລັອກນີ້ 300 ດິນບລັອກ 300 ດິນບລັອກ ພີ່ນ້ອງເອີຍ. ຖືວ່າໄດ້ຄົບແລ້ວ ໄມ້ນະ 10 ເສັ້ນ ນີ້ ບ່າວລີສັ່ງໄມ້ມານະ 10 ເສັ້ນ ມາ ແມ່ນ ມາໄວ້ມຸງ ຖືວ່າຄົບ ເຄື່ອງຄົບ ວົງກົບອັນໜຶ່ງ ຍັງເຫຼືອຫົວ ຕໍ່ເດ້ ທໍ່ຫຍັງເກາະ ທໍ່ໂຄ້ງບໍ່ ທໍ່ UPC ແບບ ທໍ່ອັນນັ້ນບໍ່ ຂໍ້ງໍບໍ່? ຂໍ້ງໍມັນ ຂໍ້ງໍມັນ ແຕ່ວ່າຍັງບໍ່ທັນໄດ້ໄດ້ ເພາະວ່າໂຖສ້ວມກໍຍັງບໍ່ທັນໄດ້ເດ້ ດຽວເພິ່ນເອົາເຂົ້າມາໃຫ້ຕ່າງຫາກ ເພິ່ນວ່ານະ. ໂຖ ກໍບໍ່ຊ່ວຍ ມັນເບິດພໍດີ. ອ້າວ ເຮັດເປັນຢູ່ຕິຊ່າງນາຍ? ພໍເປັນຢູ່ ມັນ ຄ່ອຍເຮັດໄປ ບໍ່ຄ່ອຍສະບາຍເດ້. ເປັນໄຂ້ບໍ່? ສະບາຍດີ ສະບາຍດີ. ອ້າວ ສະບາຍດີ ເປັນໄຂ້. ຮະ? ທໍ່ 18 ໄດ້ບໍ່? ເອີ ຕ້ອງການຜູ້ຊ່ວຍແລ້ວບອກເດີ. ໄດ້ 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 ຕ້ອງການຜູ້ຊ່ວຍແລ້ວບອກເດີ. ໂດຍ ໂດຍ ໂດຍ. ແກ່ໄປຫຍັງອັນໄມ້ນະ? ແກ່ໄປຫຍັງນະ? ໄມ້ເຮືອນເພິ່ນບໍ່? ແປ້ງມັນຂຶ້ນມັນແລ່ນ. ເອີ ຫຼານມັນຕື່ນ. ໄປແມ່ນບໍ່? ແກ່ ເພິ່ນແກ່ໄປຖິ້ມບໍ່? ບໍ່ ແກ່ລົງເຮືອນຫຼັງ ຮະ? ເຮືອນຕໍ່ໆ ເຮັດ ແກ່ລົງໄປເຮືອນຕໍ່ໆ ໄປແປງບໍ່? ໄປແປງຕິ. ເອີ ເອີ ໄປ ໄປ ໄປນັ່ງຢູ່ ໄປນັ່ງ ຫົດນ້ຳ ອັນນີ້ຫຍັງ ອັນນີ້ຫົດນ້ຳ ມັນຮ້ອນບໍ່? ຫົດຕະຫຼາດເຮືອນ. ມັນຮ້ອນບໍ່? ມັນຮ້ອນແຫຼະ. ໃຫ້ມັນຊຸ່ມເຢັນແລ້ວມັນຈັ່ງເຢັນ. ມັນບໍ່ມີນ້ຳເນາະ. ປູນນະ ເທົ່າໃດປູນນະ? ແປດບໍ່ ຫຼື 10? ແປດບໍ່ວະ? ໄວ້ນັບຊະ ສອງ ສີ່ ຫົກ ແປດ. ເອີ ພໍດີ ແປດແລ້ວລະ ຂ້ອຍສັ່ງແປດ. ປູນ ບໍ່ໄດ້ ເຮົາບໍ່ໄດ້ເທກວ້າງເດ້ ເຮົາບໍ່ໄດ້ເທກວ້າງ. ພີ່ນ້ອງເອີຍເນາະ ນີ້ລະ ບ່າວລີໃຫ້ເພິ່ນເຮັດແບບນີ້ ເຮືອນຫ້ອງນ້ອງແຕນະ. ອັນນີ້ແປກັນຂຶ້ນໄປນີ້ແລ້ວມັນແຈບ ແລ້ວມັນແໜ້ນ ເລື່ອງແໜ້ນນະ ມັນແໜ້ນຢູ່ແລ້ວ ບ່າວລີຄິດນະ. ແຕ່ວ່າມັນກໍເປັນຂໍ້ຜິດພາດຂອງບ່າວລີເອງ ຂໍໂທດຂໍອະໄພຫຼາຍໆ. ແຕ່ວ່າເຮົາເອົາຂຶ້ນໄປນີ້ກໍງາມ ເພາະມັນແຈບຢູ່ແລ້ວເນາະ ແຜ່ນນີ້ນະ. ຈະງາມນະງາມພີ່ນ້ອງເອີຍ ແຕ່ວ່າຜູ້ໃຫຍ່ເພິ່ນຢ້ານມັນບໍ່ທົນ ແຕ່ວ່າມັນຢູ່ທາງໃນຫັ້ນນະ. ເອົ້າ ສະບາຍດີເດີ ສະບາຍດີປ້າ. ສະບາຍດີ ສະບາຍດີ. ເອີ ໄດ້ຄົບແລ້ວເຄື່ອງເລີຍເນາະ ເຫຼືອແຕ່ໂຖສ້ວມ. ໂດຍ ເຫຼືອແຕ່ໂຖສ້ວມ. ໂອ້ຍ ຮ້ອນໆ ອາກາດ ຫຼັບເນາະມື້ນີ້. ໂດຍ. ໂອ້ ຫົດບໍ່ ອັນກະລ່າງເຮືອນນີ້? ໂອ້ຍ ມັນເຢັນບໍ່? ໂດຍ. ຮ້ອນແຮງເນາະ ຮ້ອນ ມັນເຜົາໄໝ້ ຫົດຄູ່ມື້. ໂດຍ. ເອີ ແຕ່ຮ້ອນອາກາດ. ບ່າວນາຍລາວບໍ່ສະບາຍບໍ່? ເຈົ້າ ບໍ່ສະບາຍ. ເປັນຫຍັງນະ? ເປັນໄຂ້ຫວັດນີ້ແຫຼະ. ໄຂ້ຫວັດທຳມະດານີ້ບໍ່? ເຈົ້າ ສ່ວນຫຼາຍເຂົາເປັນໄຂ້ຍາມໜາວ ລາວເປັນໄຂ້ຍາມຮ້ອນ. ມັນຮ້ອນແຮງແລ້ວມັນເປັນໄຂ້ໄດ໋ ມັນຮ້ອນແຮງອາກາດເດ້. ມື້ຄືນນີ້ເພິ່ນຍັງຂຸດຂຸມຢູ່ນີ້ ແປງຂຸມຢູ່ນີ້. ແລງຊິແປງຂຸມແລ້ວຊິເອົາທໍ່ລົງເລີຍຫວາ? ມັນກໍແປງຂຸມ ຫ້າທອດຕໍ່ ສັ່ງຫ້າທ່ອນ ເພິ່ນກໍເອົາມາໃຫ້ຫ້າທ່ອນ. ດິນບລັອກກ້ອນລະ 5,000 ບໍ່? ລາຄາເທົ່າໃດບອກ? ນ້ຳມັນລິດລະ 50 ປາຍເດ້. ເອົາ ຄືວ່າກີ້ນີ້ເທົ່າໃດກໍ ຊື້ໃນປ້ຳ 38 ເນາະ. ຊື້ໃນປ້ຳນະ 51,800 ບາດນີ້. ເອີ ນ້ຳມັນຂຶ້ນອີກແລ້ວ. ຂອງຊ່ວງຫຼັງນີ້ກໍວ່າ 38,000 ຕໍ່ລິດໜຶ່ງ. 38 ແຕ່ດົນແລ້ວ. ມັນຄ່ອຍຂຶ້ນ ມັນຄ່ອຍລົງນະ ນ້ຳມັນເນາະ. ແມ່ນ ທ່ຽວຂຶ້ນທ່ຽວລົງຢູ່ຫັ້ນແຫຼະ ກໍທຳມະດາລະ ເຄື່ອງຂອງມັນກໍຂຶ້ນຕາມນ້ຳມັນ ເພາະວ່າເພິ່ນກໍບໍ່ໄດ້ເອົາແນວອື່ນແກ່ເນາະ ເພິ່ນກໍໄດ້ ຄ່າຂົນສົ່ງ. ແມ່ນ ຄ່າຂົນສົ່ງແພງ. ດີໃຈບໍ່ ປ້າວອນໄດ້ເຄື່ອງມາຄົບແລ້ວບັດນີ້? ເປັນໃດເພິ່ນຄືບໍ່ເອົາມາຖອກຢູ່ທາງພີ້ ຫຼືມັນອັນນັ້ນບໍ່? ລົດອັນນັ້ນ ລົດໃຫຍ່ໂພດ. ຢ້ານມັນ ໂຕນີ້ມັນແຕກເນາະ. ບໍ່ ຢ້ານຕຳສັງກະສີ. ອໍ ລົດໃຫຍ່. ຈັກມັນມີເຫດພຽງເນາະ ແນວຖອກ ເທິງຫະ. ເອີ ຖອກທາງທ້າຍນະ. ມັນລົດບໍ່ຄື ມັນສູງໂພດ ຫົວລົດກະສູງ ຢ້ານຕຳມັນ. ໂອ້ ຢ້ານມັນ ເວົ້າງ່າຍຊະ ມັນເຂົ້າບໍ່ໄດ້ເນາະ. ໂດຍ ເລີຍຖອກໄວ້ ຢ່າມັນ ໄວ້ຫັ້ນກໍໄດ້. ຄົນເຮົາ ເປັນຫຍັງດອກ ກະແນມມາຮອດເຮືອນເຮົາ. ມັນບໍ່ຄືລົດອັນຜ່ານມາ ລົດຜ່ານມາແລ້ວມັນ ມັນນ້ອຍກວ່າບໍ່? ລົດຄັນນ້ອຍ ລົດຄັນໃຫຍ່ ກັບອັນນີ້ເຮົາເທນີ້ແລ້ວ ແລ້ວມັນ ບໍ່ ເຂົາມາຢຽບກໍໄດ້ ວານອື່ນລົດອັນນັ້ນ ເຂົາມາຢຽບຍັງໄດ້ ລົດແກ່ທໍ່ ເຂົາຢຽບໄປ ຫາກແຕກໄດ້ໜຶ່ງຢູ່ ລົດແກ່ທໍ່ນະ ລົດວ່າໃດຫັ້ນ ລົດມັນໄດ້ທຳມະດາແຫຼະ ລົດນີ້ມັນບໍ່ແມ່ນລົດໄດ້ ໂອ້ ລົດໄດ້ທຳມະດາ ມັນບໍ່ໜັກສ່ຳລົດແຮ່ຊາຍເດ້ ບໍ່ໜັກເທົ່າຫີນນະ. ແລ້ວບໍ່? ທາງພໍ່ກໍນອນເຮັດວຽກຢູ່ ຍັງບໍ່ແລ້ວ ຍັງອີກຫຼາຍມື້ເຕີບຢູ່ ເພື່ອເທພື້ນເທຫຍັງ. ມື້ນີ້ກໍເຂົ້າບານປະຕູ ມື້ນີ້ກໍໄດ້ ແລ້ວກໍເຮັດຄັນໄດ ແລ້ວກໍເທພື້ນບັດນີ້. ແລ້ວເພິ່ນ ຍາມເພິ່ນເລີກງານ ເພິ່ນກໍມາເຮັດຊ່ອຍຢູ່ພີ້ເນາະ. ເອີ ຄັນເພິ່ນບໍ່ເມື່ອຍ ບໍ່ເຖິງຂັ້ນເມື່ອຍດອກ ຢູ່ພຸ້ນນະ ຄັນເພິ່ນບໍ່ເມື່ອຍ ບໍ່ໄດ້ ໃຫ້ໄປເຮັດຊ່ອຍ ເພາະວ່າມັນເມື່ອຍໂພດ ກໍພັກເອົາແຮງໄປເຮັດວຽກກັບພຸ້ນ ເພາະວ່າມັນເບິດງານໜັກແລ້ວເດ້ ມີຕັ້ງແຕ່ໃສ່ລູກຕອກລູກຕິ່ງ ໃສ່ບານປະຕູ ແລ້ວປັບພື້ນມື້ອື່ນນີ້ ມື້ຮືໜ້າຈະໄດ້ເທພື້ນ. ຄັນຄັນໄດແລ້ວຍັງໂອເຄຢູ່ ຄັນໄດແລ້ວນະ. ວ່າໃສ່ບັນໄດກ່ອນ ບັນໄດ ທາງນີ້ບໍ່ຍາກດອກ ເຮັດຫ້ອງນ້ຳຊື່ ໆ. ແມ່ນ ເຮັດມັນລະອຽດໄດ້ລະ ບໍ່ຍາກກໍໄດ້ ມີແຕ່ວ່າເຈົ້າອັນນັ້ນເທຄານໂລດ ບໍ່ຫາກໍ່ນະ ຕັ້ງເທໂລດ. ເຈົ້າ ມັນກໍສູງຂຶ້ນຢູ່ແລ້ວ ເທຄານ ເທຄານແລ້ວກໍ ເທຄານຮອງພື້ນມັນຈະໄດ້ເປັນນີ້ຄັບ ກໍ່ຂຶ້ນເລີຍແລະເທພື້ນ ພື້ນ ເຮົາກໍ່ຂຶ້ນມາກ່ອນ ແລ້ວຈຶ່ງເທພື້ນໃສ່ຕາມຫຼັງກໍໄດ້. ແມ່ນບໍ່? ແບບນັ້ນກໍໄດ້ເນາະ. ໄດ້ ມັນອາໄສຮອງພື້ນເພື່ອວ່າບໍ່ໃຫ້ມັນດິນຍຸບແຫຼະ ເພາະວ່າມັນເປັນຄານຮອງຮັບເລີຍຢູ່ນີ້ ມັນບໍ່ມີເສົາເດ້. ແມ່ນ ມີແຕ່ວ່າເຮົາຕັ້ງນັ້ນເລີຍ ຕັ້ງເຫຼັກເອົາເລີຍ. ແມ່ນ ຕັ້ງເຫຼັກແນວໃດມັນຊິງາມຫັ້ນລະ ເຮັດຂອງເຈົ້າຂອງເນາະ ປ້າວອນເນາະ. ໂດຍ. ຮ້ອນບໍ່ປ້າ? ໂອ້ຍ ຮ້ອນ ຮ້ອນນັ້ນແຫຼະ ຮ້ອນກະໄຄແນ່ ຍັງມີລົມຢູ່ມື້ນີ້. ຈັກໜ້ອຍກໍວິດດອກຍາມຮ້ອນ. ຈັກໜ້ອຍກໍວິດຮ້ອນບໍ່? ໂດຍ. ບໍ່ວິດງ່າຍດອກ. ໂອ້ ຈັກໜ້ອຍມັນເດືອນນີ້ກໍເດືອນ 5 ເດືອນໜ້າກໍເດືອນ 6. ໂດຍ. ເລີ່ມແລ້ວເດ້ ເລີ່ມຝົນຊິຕົກແລ້ວເດ້ ຝົນຊິເຮັດນາແລ້ວ ອາກາດເຢັນ. ອາກາດເຢັນ. ໂດຍ. ຊ່າງລໍ້ບໍ່ຈູດຖ່ານ? ແມ່ນ. ເອົາຊ່າງລໍ້ໄປສອງສອບ ຍັງບໍ່ໄດ້ນັ້ນຢູ່ ຍັງບໍ່ໄດ້ອັນຈ່າຍເງິນລາວຢູ່ ຈັກເທົ່າໃດເນາະ? ຄືວ່າສອບ 40 ບໍ່? ຖ້າເພິ່ນຂາຍພັນມາ ຈັກແຫຼະ. ການເສື້ອນີ້ແຮງງາມ ຖ້າມີທາງມິຕິ ມັນສອບໃຫຍ່ຄືວ່າແຫຼະ ຊານລາວ ມັນບໍ່ແມ່ນຊານຖ່ານອັນນັ້ນເນາະ. ສອບເປົ້າພູນີ້ແຫຼະ ສອບເປົ້ານີ້ແຫຼະ ເພິ່ນເອົາບໍ່ໄດ້ຕັດເດ້. ສອບລະ 40 ພີ່ນ້ອງເອີຍເນາະ. ໂດຍ 40 ຫຼື 30 ສອງ ກັນສອບລະ 30 ກໍເພິ່ນ ຖາມແມ່ ລາວ ກຳລັງເອົາໄປສອງສອບນະ. ໂດຍ. ເອົາສອງສອບ ຊິໃຫ້ເພິ່ນ 100,000 ແລ້ວໃຫ້ພໍ່ເພິ່ນເອົາໄປອີກສອບໜຶ່ງ ເບິດແລ້ວເນາະ. ໂດຍ. ເອີ ຊິຂວດໄດ້ບໍ່? ຢ້ານຂວດຢູ່ມື້ແລງ ບໍ່ຂວດມື້ແລງກໍມື້ອື່ນນີ້ແຫຼະ. ມີແຕ່ຖ່ານແມ່ຕິ້ວ ມີແຕ່ຖ່ານງາມ ງາມບໍ່? ໂອ້ຍ ກ້າໄດ້ບໍ່ແຕກໄດ້ຫົວໜ້າເອີຍ. ຖ່ານກ້າ ມັນກ້າ ມັນບໍ່ແຕກ ຖ່ານແມ່ຕິ້ວ. ມີແຕ່ວ່າຄອຍໃຫ້ນາຍເຮັດເອົາເດີ. ລົດຊາເລັ້ງມັນເປັນຫຍັງລົດຊາເລັ້ງ? ມັນເພ ນ້ຳມັນອັນນັ້ນ ລີນບໍ່ຢູ່ ຈັກຊິຊ່າງມັນ ກັບໂສ້ນ້ອຍມັນ ເທົ່ານັ້ນແຫຼະ. ປ່ຽນໂສ້ນ້ອຍມັນກັບອັນ ໃສ່ຊ່ວງກັນລີນບໍ ຂ້ານ້ອຍກໍບໍ່ຈັກເທົ່ານັ້ນນະ. ໂດຍ ໂດຍ ເອົ້າ ມີແຕ່ວ່າໃຫ້ປ້າຂອບບຸນຂອບຄຸນ ມີສອງທ່ານເດີ ເຮັດອັນນີ້ໃຫ້ເຈົ້ານີ້ ມີແມ່ກົງວາລີກັບເອື້ອຍຈູລີ ສອງທ່ານ ເພິ່ນອອກຄົນລະເຄິ່ງ. ໂດຍ ເຮັດຫ້ອງນ້ຳໃຫ້ເຈົ້າເດີ. ໂດຍ ເອົ້າ ຂອບຄຸນເພິ່ນແດ່ເດີ. ສາທຸເດີ ຂອບຄຸນ ຂອບຄຸນເຈ້ຈູລີກັບແມ່ກົງນຳຫຍັງ ກົງວາລີ ກົງວາລີ ຂອບຄຸນ ຂອບຄຸນເພິ່ນຫຼາຍໆ ແລ້ວເພິ່ນເຮັດຫ້ອງນ້ຳຫ້ອງໃນ ຂ້າຂໍເພິ່ນອາຍຸໝັ້ນຍືນ ຂໍໃຫ້ຮັ່ງມີປານນີ້ເດີ. ຖ້າວ່າຂ້ານ້ອຍເວົ້າຜິດພາດໄປ ຂໍອະໄພໃຫ້ຜູ້ຂ້າແດ່ຖອນ ສາທຸ. ເງິນຄຳໃຫ້ໄຫຼເຂົ້າມື້ເຊົ້າ ເງິນໃຫ້ໄຫຼເຂົ້າມື້ເຊົ້າ ທອງໃຫ້ໄຫຼເຂົ້າມື້ແລງ ເງິນຄຳບໍ່ໃຫ້ຂາດຖົງຂາດໄຖ້ເດີ ໃຫ້ເປັນຮົ່ມໂພຮົ່ມໄຮ ໃຫ້ປວງປະຊາຊົນທັງຫຼາຍ ສາທຸ. ດີໃຈເນາະປ້າເນາະ. ດີໃຈ. ຜົວເຈົ້າກໍພໍໄດ້ໄປເຮັດງານທຳເນາະ. ໄປເຮັດ ໂດຍ. ພຸ້ນລະ ເພິ່ນແລ້ວອັນນັ້ນ ພຸ້ນລະຈັ່ງຊິໄດ້ຈ່າຍເງິນເດືອນເພິ່ນ. ບໍ່ໄດ້ວ່າແນວໃດອີກ ເພາະວ່າເງິນເດືອນຢາກໃຫ້ໄດ້ເປັນກ້ອນເດ້. ໂດຍ. ໃຫ້ເພິ່ນພະຍາຍາມເຮັດມັນແລ້ວ ແລ້ວກໍ ໂດຍ. ແລ້ວກໍຮັບເງິນທີດຽວຫັ້ນນະ. ໂດຍ. ວ່າແລ້ວເຮືອນຫຼັງໃຫຍ່ເຮົາກໍຈະຈ່າຍເພິ່ນ. ໂດຍ. ກໍຫຼາຍເຕີບໄດ໋ເນາະ. ເພິ່ນຈ້າງເທົ່າໃດ ກໍເພິ່ນລ້ຽງເຂົ້າເດ້ ເພິ່ນລ້ຽງເຂົ້າລ້ຽງນ້ຳລ້ຽງດີ. ຂ້ານ້ອຍບໍ່ໄດ້ຕິໄດ໋. ຄັນສົມມຸດວ່າ ຈັກຢ່າງ ຄັນສົມມຸດວ່າ ອັນ ເພິ່ນຈ້າງລະຂາດຕົວລະ ຊື້ເຂົ້າຊື້ນ້ຳໄປກິນເອງ ເຮັດກິນໄປກິນເອງ ໂອ້ຍ ນັ້ນນະ ແຮງເປືອງແຮງ ມັນລຳບາກ. ນີ້ນ້ຳມັນເພິ່ນກໍຕື່ມໃຫ້. ໂດຍ. ນ້ຳມັນເພິ່ນກໍຊື້ໃຫ້ ເຂົ້າເພິ່ນກໍໃຫ້ຄົນເຮັດໃຫ້ກິນ ກໍສາທຸ ເພິ່ນເບິ່ງເພິ່ນແຍງໝົດຄອບຄົວ ບໍ່ລືມຊາດປະໝາດຄຸນເພິ່ນດອກ ຫົວໜ້າເອີຍ ຫົວໜ້າຄືກັນ ໝົດໃຈບຸນ ເອົ້າ ຊ່ອຍຄືກັນ. ຄືອັນນັ້ນແຫຼະ ສາທຸ ຄືວ່າພື້ນຮູບເນາະ ເຮົາບໍ່ເອົາມາຫົດນ້ຳເດ້. ບໍ່ໄດ້ຫົດແລ້ວ ເອົາມາ ພໍແຕ່ວ່າຢາກລຸກຢາກຂັບແລ້ວ ເອົານ້ຳຫົກນ້ຳຫອມໃສ່ ຫາກແຕ່ວ່າມັນຖືກ ເຮົາລູບໃສ່ ແຕ່ມັນບໍ່ເປື້ອນ. ມີແຕ່ວ່າເອົາມາຫ້ອຍ ໂດຍ ຫ້ອຍອັນໄວ້ ຫ້ອຍໄວ້ ແລ້ວກໍໃຫ້ລູກໃຫ້ຫຼານເບິ່ງ. ໂດຍ ຢາກບອກລູກວ່າ ເພິ່ນເວົ້ານະ ເພິ່ນມີພະຄຸນນຳເຮົາ ຫົດນ້ຳບໍ່ໄດ້ເດ້ ເພິ່ນເວົ້າ. ແມ່ໄດ້ຢູ່ເຮືອນຢູ່ຊານ ຍ້ອນເພິ່ນນີ້ ບຸນຄຸນເພິ່ນນີ້ຫັ້ນນາ ເພິ່ນເປັນຜູ້ເຮັດຜູ້ສ້າງໃຫ້ເຮົາ ທໍ່ແຕ່ວ່າດິນດິນເຮົາ ເຮືອນນີ້ເຮືອນເພິ່ນ ນັບແຕ່ວ່າຫ້ອງນ້ຳຫ້ອງໃນ ເພິ່ນມີພະຄຸນສູງສົ່ງ ສະຫວັດຍົກສະເກົ້າເທົ້າສະຫົວມ້ຽນ ແມ່ເພິ່ນກໍ ເພິ່ນກໍສາທຸ ຈັ່ງວ່າ ຢາກບອກລູກບອກຫຼານໃຫ້ເຊັ່ນລູກເຊັ່ນຫຼານກໍໃຫ້ໄດ້ເບິ່ງວ່າ ຜູ້ນີ້ເນາະເຮັດເຮືອນໃຫ້ແມ່ເຖົ້າເຮົາ ຜູ້ນີ້ເນາະເຮັດເຮືອນໃຫ້ຍ່າເຮົາ ໃຫ້ລູກຫັ້ນບອກລູກຫຼານຕໍ່ໆໄປ ເຖົ້າກໍໃຫ້ບອກ. ໂດຍ. ຂ້ານ້ອຍຄິດຮອດ ສາທຸ ເພິ່ນໃຫ້ກໍດີໃຈ ກໍວ່າເພິ່ນໃຫ້ ພໍເວລາ ຄືເວລາຄິດຮອດເພິ່ນແລ້ວກໍແນມເບິ່ງຮູບເພິ່ນ. ຂ້ອຍຊິໄປອັດມາ ບັດຂ້ອຍເຂົ້າເມືອງ ຂ້ອຍຊິໄປອັດຫາມາໃຫ້ເຈົ້າກ່ອນສົງການເດີ. ໂດຍ. ແຕ່ວ່າບໍ່ໃຫ້ຫົດນ້ຳເພິ່ນໄດ໋. ໂດຍ. ມີແຕ່ວ່າມາຫ້ອຍໄວ້ແນວໃດ ເຮົາກໍ ຄັນຮັກແພງເພິ່ນກໍຄືເຫັນບຸນຄຸນເພິ່ນ ອັນນັ້ນນະໄດ້ ແຕ່ວ່າມາ ເຮົາກໍລະລຶກເຖິງເພິ່ນ ຫົດນ້ຳນະ ເພິ່ນວ່າບໍ່ທັນຕາຍ ເພິ່ນວ່ານະ FC ເພິ່ນວ່າບໍ່ທັນຕາຍ ຫົດນ້ຳບໍ່ໄດ້ ມັນຄະລຳ. ບໍ່ຫົດ ບໍ່ຫົດເນາະ. ບໍ່ຫົດ ມີແຕ່ວ່າ ໂດຍ. ເຮົາຈະວ່ານົບຫາ ຈະວ່າສາທຸເດີ ເພິ່ນຜູ້ເບິ່ງຜູ້ແຍງເຮົາ ເຮົາກໍມີນົບຫາ. ໂອເຄ ແບບນີ້ ແມ່ປ້າ ດຽວຂ້ອຍກໍຊິໄດ້ຂໍໂຕກັບກ່ອນ ບັດນີ້ມັນກໍຊິຄ່ອຍຄ່ຳລົງແລງແລ້ວ. ໂດຍ. ໃຈບຸນເພິ່ນມາຊ່ອຍກໍດີ ສາທຸ ຂອບ ມີແຕ່ບໍ່ໂອ້ແລ້ວ ຕິດຕາມຫົວໜ້າໂອ້ ຕິດຕາມເຈົ້າສາ ຂະໜາດຂ້ອຍຕິດຕາມທຸກງານ ຂ້ອຍກໍຍັງມີຄວາມຜິດພາດນະ ແມ່ນປະ ບາງເທື່ອເຮົາກໍເຮັດຜິດພາດບ້າງ ເພາະວ່າ ແມ່ນ ຄົນເຮົາເນາະ ເຮັດງານກໍມີຂໍ້ຜິດພາດແດ່. ໂດຍ ສັກຂີ້ຕີນຍັງຮູ້ພະລາດເດ້ ແຕ່ນັກບາດຍັງຮູ້ຫຼົງຜິດ ມັນກໍຍັງວ່າ ຕົວໃດທີ່ວ່າເຮົາຜິດພາດ ເຮົາກໍຂໍໂທດຂໍອະໄພເພິ່ນ ຂໍອະໄພເພິ່ນ ກໍໃຫ້ເພິ່ນບອກ ຕົວນີ້ເຮົາເຮັດຜິດກໍຢາກໃຫ້ພໍ່ແມ່ບອກ ແມ່ນບໍ່ ຂ້ານ້ອຍເວົ້າ. ຕົວໃດຜິດພາດແລ້ວກໍປ່ຽນແປງ. ໂດຍ ໃນເມື່ອບາງຢ່າງ ສິ່ງບາງຢ່າງເຮົາກໍວ່າຖືກແລ້ວ ມັນກໍບໍ່ຖືກຫັ້ນນະ. ໂດຍ. ໂອເຄ ບາດນີ້ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນ ລວມທັງ FC ແລ້ວກໍແມ່ກົງວາລີກັບເອື້ອຍຈູລີຫຼາຍໆ ທີ່ໃຫ້ບ່າວໂອລິເປັນສະພານບຸນໃຫ້ໃນຄັ້ງນີ້ ແລ້ວກໍທີ່ຜ່ານມາ ຂໍໃຫ້ທ່ານຢູ່ດີມີແຮງ ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ທ່ານໂຊກດີທັງສອງຄອບຄົວ ອາຍຸໝັ້ນຂວັນຍືນ ສາທຸເນາະ. ໂດຍ ສາທຸ ໃຫ້ເພິ່ນຢູ່ດີມີແຮງ ໃກ້ບຸນປີໃໝ່ແລ້ວ.